ໂອ້ ມື້ນີ້ມາພົບກັບຂ້າພະເຈົ້າເນາະ ຕຸ້ຍບ້ານນາ. ມື້ນີ້ຊິມາປະກອບເຮັດກຸບເຮັດໝວກເນາະ ໃຊ້ອຸປະກອນເທົ່າທີ່ມີເນາະ. ມາເບິ່ງນຳກັນເລີຍວ່າມີຫຍັງແດ່ເນາະ. ເຮົາມີຕະແກງເຫຼັກ ຄືຝາພັດລົມເນາະ ພັດລົມເປ້ ຝາຕົວນີ້ມາ ຊິເຮັດກຸບໃສ່ແບບນີ້ເນາະ ແຕ່ວ່າໃຊ້ເຫຼັກຕົວນີ້ແທນ. ແລ້ວກະສອງມາກະມີ ເຮົາຊິໃຊ້ເຈ້ຍປະຕິທິນເນາະ ປະຕິທິນທີ່ວ່າໝົດອາຍຸແລ້ວ ບໍ່ໃຊ້ແລ້ວ ຈະມາເປັນຜ້າກັນແດດເນາະ. ແລ້ວກະຊິມີອຸປະກອນໄມ້ໜີບເນາະ ກໍໄດ້ ແລ້ວກະມີເຊືອກ ທາງເຊືອກ. ລອງມາເຮັດກັນເລີຍບາດນີ້. ໂອເຄເນາະ ຕອນນີ້ເຮົາກໍຫຍິບແລ້ວເປັນທີ່ຮຽບຮ້ອຍ. ຂັ້ນຕອນຕໍ່ໄປກໍມີແຕ່ເຈາະເນາະ ເຈາະຮູໃສ່ສາຍຕ່າງໆ. ຮຽບຮ້ອຍເນາະ ໃສ່ແລ້ວ ເອົາມາໃສ່ກັນເລີຍບາດ ຄືຈະໄດ້ ໃສ່ໄດ້ເນາະ ບັງແດດໄດ້. ໂອເຄ ເປັນກຸບຝາພັດລົມເນາະ ຍີ່ຫໍ້ໃໝ່.